ມາເກັບເອົາພາບບັນຍາກາດສວຍໆງາມໆ ໝູ່ບ້ານທີ່ຕິດກັບ ໂອ້ ອໍລາເນາະ ໄປຢູ່ໃນເມືອງມາອໍລາເນາະ. ທາງນີ້ກຳລັງຟັດເຂົ້າພີ່ນ້ອງເນາະ. ມັນມາພີ້ລະ ອາບນ້ຳຫ້ວຍ ຊິນເຄີຍຢູ່ບໍ່ມາພີ້? ຕຳແຈ່ວ ກິນມ້ຽງບໍ່? ແຈ່ວມ້ຽງ. ເອົາ ນີ້ແຫຼະພີ່ນ້ອງເອີຍ ທຳມະຊາດສວຍໆງາມໆ ເກັບເອົາມາຝາກມາຕ້ອນ ໝູ່ບ້ານໃນຊົນນະບົດລາວເນາະ. ໂອ້ ສະອອນແຕ່ເສົານີ້ຂ້ອຍເຈີ ຄັກເອີຍ ນີ້ເສົານີ້ ໂອ້. ກາບທັກທາຍສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວກັບບ່າວຕຸກອີກເຊັ່ນເກົ່າເຊັ່ນເຄີຍ. ສຳລັບຄລິບວິດີໂອນີ້ ບ່າວຕຸກໄດ້ເດີນທາງມາທີ່ບ້ານວັດ ຖັດມາຈາກບ້ານຫ້ວຍແຮດພີ່ນ້ອງເນາະ ເພື່ອຈະມາຖ່າຍທອດວິຖີຊີວິດຂອງຊາວລາວຢູ່ໃນເຂດຊົນນະບົດ ເຊິ່ງໝູ່ບ້ານແຫ່ງນີ້ເປັນໝູ່ບ້ານຊົນເຜົ່າບຣູ ແຕ່ດັ້ງເດີມແທ້ໆແມ່ນເປັນໝູ່ບ້ານຂອງຊົນເຜົ່າຜູ້ໄທ. ຄຳວ່າບ້ານວັດມາຈາກຊົນເຜົ່າຜູ້ໄທໃນສະໄໝແຕ່ກ່ອນ ແມ່ນເຂົາເຈົ້າມາຕັ້ງຖິ່ນຖານຢູ່ນີ້ ແລ້ວກໍຈະມີວັດຢູ່ທາງຟາກຫ້ວຍພຸ້ນພີ່ນ້ອງເນາະ ກໍເລີຍວ່າມີຊື່ວ່າບ້ານວັດ. ແຕ່ເຖິງປັດຈຸບັນນີ້ແມ່ນຊົນເຜົ່າຜູ້ໄທອາໄສຢູ່ເນາະ. ໃນລະຫວ່າງເສັ້ນທາງການເດີນທາງ ເພື່ອບໍ່ຢາກໃຫ້ພາດ ທາງເຮົາກໍໄດ້ມາເກັບເອົາພາບບັນຍາກາດສວຍໆງາມໆ ໝູ່ບ້ານທີ່ຕິດກັບສັນເຂົາ ມາຝາກມາຕ້ອນທ່ານຜູ້ຊົມທຸກໆທ່ານເລີຍ. ໂອ້ ຈື່ຢູ່ ຈື່ລາວຢູ່ເນາະ. ໂອ້ ງາມແລ້ວບາດນີ້ ຈົນບໍ່ຢາກຈື່ແລ້ວ. ບັນຊວນ ບັນຊວນ. ໂອ້ ຊິໄປໃສນີ້? ໄປຫຼິ້ນກະເຕາະ ຫຼິ້ນກະເຕາະ. ໄປພ້ອມກັນເລີຍກັບຊຸມອ້າຍ ຖ້າໄປອັນນັ້ນບໍ່? ໄປຫຼິ້ນໂທລະສັບບໍ່? ບໍ່ມີສັນຍານເດ້ຢູ່ບ້ານເນາະ. ມາດົນແລ້ວບໍ່? ດົນແລ້ວ. ມາດົນແລ້ວ. ໄປກັບນ້ອງບໍ່ນີ້ຫະ? ນ້ອງຊາຍ. ໂອ້ ອໍລາເນາະ ໄປຢູ່ໃນເມືອງມາອໍລາເນາະ. ໄປເຮັດວຽກຢູ່ໃສຢູ່ພຸ້ນ? ຢູ່ໜອງໃຕ້ ຢູ່ໜອງໃຕ້ ຢູ່ບໍ່ເກືອ. ຍັງຈັກຄົນໝູ່ຢູ່ບ້ານບັດນີ້? ສອງຄົນ ສອງຄົນ ຄົນດຽວຄ່ອຍເມືອ. ແສງຈັນໄປເທື່ອ ລາວບໍ່ໄດ້ມາ. ຍັງ ແສງຈັນຍັງ ຢູ່ໜອງໃຕ້ ທ່າແຂກ. ໂອ້ ໄປເຮັດວຽກອີ່ຫຍັງຢູ່ໜອງໃຕ້? ຊ່ວຍຄົວ. ໂອ້ ເປັນແມ່ຄົວ. ແມ່ນ. ແຕ່ງຢູ່ຄົວກິນຮຽບຮ້ອຍແລ້ວບັດນີ້ເນາະ. ຂາວງາມອໍລາ ຈົນບໍ່ຢາກຈື່ຜູ້ໃດນີ້ໄດ໋. ຈົນບໍ່ຢາກຈື່ຄວາມງາມນີ້ເນາະ. ເພິ່ນມາຢູ່ວັງພາງໄດ້ເດືອນປາຍແລ້ວນະ. ເດືອນປາຍແລ້ວບໍ່? ເຮົາມີຮູ້ຈັກວ່າເພິ່ນມາ ເດືອນປາຍແລ້ວ. ມື້ເຊົ້ານີ້ມີຮອດຫ້ວຍແຮດແລ້ວເຮົາ. ມື້ເຊົ້ານີ້ເຈົ້າກໍຢູ່ເຮືອນນະບໍ່? ໂອ້ ຄືບໍ່ໄປທັກທາຍກັນເດ້? ເຫັນຢູ່ບໍ່ຈຸອ້າຍນະ? ເຫັນ. ບໍ່ແມ່ນເຈົ້າບໍ່ຫາບນ້ຳມື້ເຊົ້ານີ້? ບໍ່. ເສື້ອສີແດງນະ ບໍ່ແມ່ນບໍ່? ບໍ່ແມ່ນ. ໂອ້ ຄົນລະຄົນເນາະ. ໂອ້ຍ ກະຊັ້ນຈະໄປ ອ້າຍເຊບໍ່ປານຕາບໍ່? ກະຊັ້ນຈະໄປເບິ່ງເພິ່ນອາບນ້ຳຢູ່ເຊເກາະບໍ່? ຄັກແລ້ວ ສຸດຍອດເລີຍແຫຼະ. ເອົາ ເຈີກັນຢູ່ກະເຕາະເດີ. ຊິໄປກ່ອນບໍ່ ຫຼືວ່າຊິຖ້າຈຸອ້າຍ? ໄປກ່ອນບໍ່? ໄປກ່ອນບໍ່? ໄປກ່ອນເດີ. ດຽວຊິໄປຖ້າຢູ່ຮ້ານນາງສີເດີ. ແລ້ວເຈົ້າໄປຫຼິ້ນຢູ່ໃສ? ອັນແຖວນ້ຳຫັ້ນແຫຼະ. ໂອເຄ ໂອເຄ ແລ້ວເຈີກັນ. ພຸ້ນ ພີ່ນ້ອງ ວິຖີຊີວິດຂອງເຂົາເຈົ້າ ນີ້ ບັນຍາກາດຄ່ອຍຄ່ຳລົງແລງ. ທາງນີ້ກຳລັງຟັດເຂົ້າພີ່ນ້ອງເນາະ. ກຳລັງຕຳເຂົ້າເນາະ ກໍໂດຍ ກໍສະລໍເນາະ ຕຳເຂົ້າເນາະ. ຕຳເຖາະແມ່ ຕຳແຫຼະ ກຣໍແຫຼະ ກຣໍໄວ້. ຕຳເຂົ້າ ຕຳແຕ່ເຊົ້າພຸ້ນບໍ່? ຜູ້ພີ່ນ້ອງ ເຂົາເຈົ້າວ່າ ເຂົ້າເຂົາເຈົ້າກໍໄປຟັດຢູ່ນັ້ນເລີຍເນາະ ຟັດໃສ່ກະດົງນັ້ນແຫຼະ ຟັດແລ້ວກໍມັນຕົກອອກຈາກກະດົງເນາະ ເປັນຂີ້ແກະ ເປັນເຂົ້າປາຍເນາະ ຫຼືວ່າເຂົ້າປຽນ. ໝູເຫັດເປັດໄກ່ຂອງເຂົາເຈົ້າກໍຈະມາລຸມກິນພີ່ນ້ອງເນາະ. ນີ້ເຂົາເຈົ້າບໍ່ໄດ້ເອົາໄວ້ເດ້. ນີ້ຄືສັດລ້ຽງຂອງເຂົາເຈົ້າເນາະ ມັນຈະກິນໄປຕາມເດີ່ນບ້ານເລີຍ. ບັນຍາກາດຍາມເຊົ້າ ນ້ອງສາວເພິ່ນກຳລັງຊິຕຳເຂົ້າ. ອັນນີ້ເຂົ້າຫຍັງອັນນີ້ຫະ? ເຂົ້າໄຮ່ເຂົ້ານາ? ເຂົ້ານາເນາະ. ໂອ້ ນີ້ພີ່ນ້ອງ ຢູ່ເຮືອນເນາະ ມື້ນີ້ບໍ່ໄດ້ໄປວຽກ. ມາແຕ່ໄຮ່ບໍ່? ອັນນີ້ມາແຕ່ໄຮ່ບໍ່? ບໍ່ ມາແຕ່ຢູ່ເຮືອນນີ້ແຫຼະ. ໂອ້ ຕຳເຂົ້າເນາະ. ຢູ່ເຮືອນຕຳເຂົ້າ. ເອົາໃຫ້ນີ້ ໃຫ້ນ້ອງນ້ອຍເພິ່ນແດ່. ມາເລີຍ ຈ່າແກ້ວນີ້ ຈ່າແກ້ວ ຈ່າແກ້ວ. ມອມແລ້ວກໍກລອກ ນ້ອຍໆນີ້ກໍກິນເປັນບໍ່? ຝຣັ່ງຈ້າເປັນຈັ່ງໃດເນາະ? ຝຣັ່ງຈ້າ ຝຣັ່ງຈ້າມານັ່ງອິດ ອິດເລີຍ ມາແລ້ວເຍົາ ໃຫ້ແມ່ກິນເອົາ ເພິ່ນເອົາຖິ້ມເດ້. ເອົາລະ ອິດລະ ອີນາງ ມາແມ່ ຂະໜົມນີ້ ເອົາຂະໜົມມາອ້າຍໄວ້. ນີ້ໆ ໃຫ້ຜູ້ບ່າວນີ້ ຍັງເປັນຜູ້ບ່າວຢູ່ບໍ່? ເຈົ້າຢູ່ບ້ານວັດນີ້ບໍ່ເຈົ້າກະ? ແມ່ນບໍ່? ເຈົ້າຮູ້ຂ້ອຍ? ຮູ້ແລ້ວ ຮູ້ເນາະ. ເຈົ້າເປັນນັກຮຽນຂ້ອຍບໍ່? ບໍ່ເນາະ. ຂ້ອຍກໍຄືບໍ່ລຶ້ງເຈົ້າປານໃດ. ປີ້ງໄກ່ພວງດຽວ ເຮືອນພໍ່ແຊວນະ. ເຮືອນພໍ່ແຊວນະບໍ່? ຮູ້ແລ້ວ ຮູ້ແລ້ວ ຮູ້ແລ້ວ. ສະແດງເຈົ້າຈື່ຂ້ອຍຢູ່ເນາະ ບໍ່ດົງເຕ້ ນີ້ພີ່ນ້ອງ ອັນນີ້ຄືເສັ້ນທາງທີ່ເຮົາເດີນທາງມາເນາະ ເປັນໝູ່ບ້ານໃນຊົນນະບົດ ພີ່ນ້ອງເອີຍ ຖັດມາຈາກບ້ານວັງພາງ ແລ້ວກໍບ້ານວັດເນາະ. ນີ້ ອັນນີ້ຄືເສັ້ນທາງທີ່ເຮົາເດີນທາງມາ ເຮືອນຫຼັງນັ້ນເປັນເຮືອນຫຼັງບັກໃຫຍ່ໆເລີຍນະພີ່ນ້ອງເອີຍ. ນີ້ເຂົາເຈົ້າກໍຈະເລີ່ມຂະຫຍາຍອອກເນາະ ເປັນບ້ານເປັນເຮືອນຫຼັງໃຫຍ່ເຕີບເລີຍ. ໝູ່ບ້ານຕັ້ງຢູ່ທ່າມກາງປ່າ ທ່າມກາງຫຸບເຂົາ. ອັນນີ້ເປັນເຮືອນຫຼັງໜຶ່ງ ຢູ່ພຸ້ນກໍປຸກອີກເດ້ພີ່ນ້ອງ ປຸກອີກເຮືອນຫຼັງໜຶ່ງເລີຍ ຢູ່ທາງດ້ານພຸ້ນນະ. ເປັນໝູ່ບ້ານໃນຊົນນະບົດເນາະ. ນ້ອງນ້ອຍເພິ່ນກໍກຳລັງຕຳເຂົ້າ ແຕ່ເຮົາມາຖ່າຍແລ້ວເພິ່ນອາຍ ເພິ່ນເລີຍບໍ່ໄດ້ຕຳຊ້ຳ. ນ້ອງແສງຈັນ ສັດລ້ຽງ ມັນຮ້ອງແລ້ວໄດ້ອວາກໆເລີຍພີ່ນ້ອງເນາະ. ອັນນີ້ລົງໄປນີ້ເປັນສາຍເຊກອກ ຫຼືວ່ານ້ຳກອກເນາະ. ຕົວນັ້ນເປັນສາຍພູ ຫຼືວ່າເຂດປ່າສະຫງວນເນາະ ຂອງຊາວບ້ານຢູ່ໃນເຂດນີ້. ປຸກລຽງລາຍໄປຕາມສອງຟາກ ແລ້ວກໍມີສາຍນ້ຳຜ່າກາງຢູ່ທາງດ້ານ. ສະບາຍດີເນາະ ມາພົບສາວງາມບ້ານປ່າ. ອັນນີ້ຄືອ້າຍຄຸ້ນໆເນາະ ປິ່ນມາທາງນີ້ຊະ ມັນຈັ່ງແຈ້ງໆ. ອັນນີ້ນ້ອງຊື່ຫຍັງເກາະ? ອ້ອຍ. ຊື່ອ້ອຍ. ແຕ່ກ່ອນຍັງນ້ອຍໆໜຶ່ງເນາະ. ໂດຍ. ແມ່ນບໍ່? ດຽວນີ້ເປັນສາວແລ້ວເນາະ ໃຫຍ່ເປັນສາວ. ຈັກປີແລ້ວດຽວນີ້? 20. 20 ປີ. ໂດຍ. ໂອ້ ອາຍຸ 20 ປີ ພີ່ນ້ອງເນາະ ຢູ່ບ້ານວັດ ເມືອງບົວລະພາ ແຂວງຄຳມ່ວນນີ້ແຫຼະ. ອັນນີ້ມາຫາກໍມາແຕ່ອາບນ້ຳແມ່ນບໍ່? ໂດຍ. ມາໄປພຸ້ນລະອາບນ້ຳ ມັນແບບມີຫ້ອງນ້ຳມີຫຍັງຄັກແນ່ເນາະ. ມັນມາພີ້ລະອາບນ້ຳຫ້ວຍ. ຊິນເຄີຍຢູ່ບໍ່ມາພີ້? ຊິນເຄີຍ. ທຳມະດາເນາະ. ບ້ານເຮົາກໍສ່ຳບ້ານເຮົາເນາະ. ໄປເຮັດວຽກຢູ່ພຸ້ນດົນແລ້ວບໍ່? 7 ເດືອນ. 7 ເດືອນ. ຫຍັບເຂົ້າໄປໃນອີກກໍໄດ້ນີ້ນະ. ນີ້ມີຜູ້ສາວງາມບ້ານປ່າອີກ. ອັນນີ້ ສະເຫຼີຜູ້ສາວນຳເບິ່ງນຳນະ. ຈະງາມບໍ່ງາມເບິ່ງເອົານີ້. ໂອ້ ນີ້ ຊິໄປອາບນ້ຳນີ້. ມາແຕ່ອາບນ້ຳ. ມາແຕ່ອາບນ້ຳ. ອາບນ້ຳເຊນີ້ບໍ່? ໂດຍ. ໂອ້ ນ້ອງອ້ອຍ ເປັນນ້ອງຂອງນັກຮຽນຂ້ອຍນີ້ລະ. ແຕ່ກ່ອນຂ້ອຍກໍທ່ຽວມາເຮືອນລາວດຸໆ ຕອນນັ້ນລາວຍັງນ້ອຍ ບໍ່ຈື່. ດຽວນີ້ໃຫຍ່ເປັນສາວແລ້ວ. ຈື່ລາວຢູ່ບໍ່? ຈື່ຈັນເພັດຢູ່ບໍ່? ຈື່. ຈື່ ເຂົາເອີ້ນຈັນເພັດ ຈັນຕຸກ ເຂົາເອີ້ນ ຈັນເພັດ ຈັນຕຸກ. ມີສອງຊື່. ພໍດີພໍ່ເພິ່ນເສຍ ເພິ່ນລະມາ. ຫາກໍເສຍ ເສຍດົນແລ້ວບໍ່? ສອງສາມມື້. ສອງສາມມື້ນີ້. ເຈົ້າກໍລົງມາເລີຍບໍ່? ລົງມາຕອນເພິ່ນເສຍບໍ່ ຫຼືວ່າກ່ອນນັ້ນ? ລົງມາກ່ອນນັ້ນ. ກ່ອນນັ້ນແຕ່ດົນລະ. ລົງມາເຮັດໄຮ່ບໍ່ ເຮັດນາ? ຢູ່ເລີຍບໍ່ບັດນີ້? ເຮັດໄຮ່. ຫຼືຍັງຊິໄປ? ລົງມາເຮັດໄຮ່. ສອງສາມມື້ ບາງເທື່ອກໍໄປ ບາງເທື່ອກໍຢູ່. ບາງເທື່ອກໍຢູ່ ບາງເທື່ອກໍໄປ. ໃຜຈະຢູ່ນຳອັນນັ້ນບັດນີ້ ຢູ່ເຮືອນ? ນ້ອງ. ນ້ອງ. ອັນ ຄຳໂຮງລະໄປເອົາເມຍຢູ່ບ້ານອັນທາງແບ້ງພຸ້ນບໍ່? ບັດນີ້ເຈົ້າກໍຖືວ່າແມ່ລະ ແມ່ເດ້ສະ? ແມ່ໄປຢູ່ໃສ? ຢູ່ເຮືອນ. ຢູ່ເຮືອນນັ້ນແຫຼະ. ເຈົ້າກໍຍັງຢູ່ນຳແມ່ນັ້ນບໍ່? ພາແມ່ເຮັດໄຮ່ເຮັດສວນ ກໍຕ້ອງໄປຫາເງິນແດ່ຫັ້ນແຫຼະ ກໍຕ້ອງໄປຫາເງິນຫາຄຳ ເພື່ອມາພັດທະນາຄອບຄົວ ຈຸນເຈືອຄອບຄົວ. ແລ້ວຄັນເຈົ້າບໍ່ໄປແຮ່ງເຕັກ ເຈົ້າເຮັດໄຮ່ຢູ່ນີ້ ຈັກໜ້ອຍເພິ່ນຈະໄດ້ຜົວ. ຈະໄດ້ງາມໆແນວນີ້ ຈະໄດ້ຜູ້ບ່າວແຖວນີ້ມາລົມແລ້ວກໍແລ້ວ ໄດ້ຜົວ. ຈັກປີແລ້ວປີນີ້? 20 ປີແລ້ວເດ້. ໂອ້ 20 ປີ ເພິ່ນໜ້າຕາຍັງປະມານ 15 14 15 ແຕ່ຄົນວ່າອາຍຸ 20 ຄົນນ້ອຍເດ້. ອ້ອຍເດ້ ຊື່ເພິ່ນ ອ້ອຍໆ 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 ລະນ້ອຍເດ້ ແມ່ນບໍ່? ໄປຢູ່ພຸ້ນກໍບໍ່ໄດ້ມີຜູ້ບ່າວຜູ້ແພ້ວຕິ? ຍັງບໍ່ມີ. ຍັງບໍ່ມີ ຍັງໂສດຢູ່ລະຫວາ? ຢ່າຟ້າວລົມເດີ ຢ່າຟ້າວຜົວເດີ. ທ່າແຂກ ວຽງ. ຢູ່ວຽງ. ເດືອນໜຶ່ງ 4 ລ້ານ. ອໍ ເດືອນໜຶ່ງ 4 ລ້ານ. ອາຍເດ້. ໂອເຄ. ຂ້ອຍຍ່າງແລ່ນມາຫານີ້ອາຍ ຢາກປົບແຫຼະ. ປົບ ໄປປົບໄປແລ່ນລັດອີກບາດນີ້ ຢຸດຢູ່ຄຶ່ງຍິງເລີຍ. ເຮັດງານເລີຍຢູ່ວຽງ. ຕັດຫຍິບ. ຕັດຫຍິບ. ໂອ້ ງານຕັດຫຍິບ ໄດ້ວິຊາຊີບຕິດຕົວແລ້ວເດ້ນີ້. ຕ້ອງໄປຫາເຮັດວຽກເຮັດງານຢູ່ໃນເມືອງອີກຫຼາຍ ຈຶ່ງພັດທະນາ. ໂດຍ. ໄປຫາເຮັດວຽກຢູ່ໃນເມືອງ ແລ້ວກະຫາຕັ້ງຮ້ານຕັ້ງຫຍັງຢູ່ໃນເມືອງ ຫາໝູ່ຫາຄູ່ ສ້າງຮັກສ້າງແພງ ສ້າງເລື່ອງສ້າງເຄີຍ ຍາມມີວຽກມີງານກະມາເຮືອນ ຊ່ວຍວຽກຊ່ວຍເຮືອນແລ້ວກະໄປພຸ້ນ. ຄັນເຮົາຢູ່ແຕ່ບ້ານກະຖາມວ່າດີບໍ່? ກະດີ ໄດ້ມີເຫັນໜ້າແມ່ ເຫັນໜ້າພໍ່ກະເສຍແລ້ວກະເຫັນໜ້ານ້ອງໜ້ານຸ່ງໜ້າຍາດຕິພີ່ນ້ອງ ແຕ່ວ່າເຮົາກະຊິບໍ່ມີການພັດທະນາໃນໂຕ. ຈັກໜ້ອຍພໍມີຜູ້ບ່າວມາລົມຊະຄູ່ຄືນ ຄູ່ຄືນ ຄູ່ຄືນ ເຂົາມາລົມນີ້ ກະເກີດຢາກໄດ້ຜົວ ຈະໄດ້ເອົາຜົວອີກແລ້ວທຸກພຸ້ນ. ເຫັນບໍ່ນີ້ ຂຶ້ນໄປເຮັດໄຮ່ຢູ່ເທິງພູພຸ້ນ ດຳຂີ້ລ້າຍ. ອັນນີ້ງາມແລ້ວເດ້ ຂາວແລ້ວເດ້. ໂອ້ ຢູ່ໃນເມືອງ ຢູ່ໃນເມືອງກະຂາວກະງາມເນາະ. ຄັນມາຢູ່ບ້ານເຮົາກະສ່ຳບ້ານເຮົານັ້ນແຫຼະ. ເຈົ້າເດ ເຈົ້າຢາກໄດ້ແລ້ວບໍ່? ຍັງເນາະ. ຢ່າຟ້າວເດີ ຢ່າຟ້າວ. ໂອ້ຍ ຄັນຮູ້ແນວນີ້ມາຖ່າຍຄລິບຕະຫຼອດເລີຍເນາະ. ຖ່າຍຄລິບມີ FC ໂອ້ ເທົ່ານັ້ນລາວກໍໄປ ຮັກແພງ ເຈົ້າໄດ້ພັດໄປເນາະ ແມ່ນບໍ່? ຈັ່ງໃດກໍຢູ່ດົນກໍບໍ່ໄດ້ ຄືເງິນນັ້ນແຫຼະເນາະ. ແມ່ນແຫຼະ ຕ້ອງໄດ້ໄປເຮັດໄປຫາຕະຫຼອດເລີຍ ຫາເລື່ອງເງິນ ຕ້ອງໄດ້ໄປ. ມື້ນີ້ມາບ້ານນີ້ກໍໄປເຮັດໄຮ່ຊ່ວຍແມ່ນີ້ລະ. ໂດຍ. ໄປເຮັດໄຮ່ເຮັດສວນຊ່ວຍແມ່ ເພາະວ່າຂາດເສົາຫຼັກຂອງຄອບຄົວ ແລ້ວກໍຕ້ອງໄດ້ໄປທຸກມື້ນີ້. ຍັງອີກດົນບໍ່ຊິໄປເຮັດວຽກ? ປະມານ 5 ມື້ 6 ມື້ ຊິໄປລະ. ໂອ້ ຊິຂຶ້ນວຽງພຸ້ນ ມໍ່ໆແລ້ວຊັ້ນເນາະ. ມາແຕ່ໜ້າເຫັນຈ່ອຍແລ້ວເນາະ. ຢູ່ແຖວໃດ? ຢູ່ແຖວໃດຢູ່ວຽງ? ແຖວໄອເຕັກ. ເອີ ຢູ່ແຖວໄອເຕັກ ຢູ່ແຖວໄອເຕັກ ຢູ່ແຖວນັ້ນ. ກະເຊົ່າຫໍພັກຢູ່ບໍ່ ຫຼືວ່າຢູ່ນຳອັນເຈົ້ານາຍເລີຍ? ເຊົ່າ. ເຊົ່າຢູ່. ໂອ້ ໂອ້ ເຊົ່າ ຕັດຫຍິບແມ່ນລະເນາະ ຕ້ອງໄດ້ເຊົ່າ. ເຊົ່າຢູ່ກັບໝູ່ກັບຄູ່ຫຍັງປະມານນີ້ແຫຼະ. ຢູ່ຫ້ອງແຖວ. ຫຼາຍໆຄົນ ສາມສີ່ຄົນ. ສາມສີ່ຄົນເນາະ. ໄທບ້ານເຮົາໝົດບໍ່ ຫຼືວ່າທາງອື່ນ? ທາງອື່ນ. ທາງອື່ນ. ບັດນີ້ກິນຢູ່ເຮັດຈັ່ງໃດ ເດືອນ 4 ລ້ານ ບໍລິຫານແນວໃດ? ອອກກັນ? ແຕ່ງຢູ່ກູກິນນຳກັນ. ແມ່ນ. ອໍ ເຂົ້າລະຫົວໜ້າຊື້ໃຫ້. ໂອ້ ມີແຕ່ເຂົ້າ ມີແຕ່ແນວກິນເຮົາຊື້ເອງ. ຫ້ອງແຖວກໍຫົວໜ້າຈ່າຍໃຫ້. ເອີ ມີແຕ່ເງິນເດືອນໄດ້ເຕັມ. ແມ່ນ. ບັດນີ້ເດືອນໜຶ່ງນີ້ເຫຼືອຫຼາຍບໍ່? ເດືອນ 4 ລ້ານ. ເດືອນ 4 ລ້ານ ເຫຼືອເທົ່າໃດ? ເຫຼືອຈາກໃຊ້ຈ່າຍ ຊື້ເຄື່ອງສຳອາງ ຊື້ເຄື່ອງແຕ່ງໜ້າ ຊື້ອາຫານການກິນ. ເບິດຄູ່ເດືອນເລີຍ ເບິດເດືອນເບິດເງິນ. ເຫຼືອຢູ່ບໍ່? 2 ລ້ານ. ເອີ ກິນ 2 ລ້ານ ເກັບ 2 ລ້ານ. ອໍ ແລ້ວຝາກມາທາງບ້ານບໍ່ ຫຼືວ່າເກັບເອງ? ເກັບເອງ. ເກັບເອງເນາະ. ດົນໆແລ້ວຈັ່ງໄດ້ເອົາເງິນມາໃຫ້ພໍ່ແມ່ຢູ່ບ້ານ ແບບນັ້ນບໍ່? ແມ່ນ. ໄປ 7 ເດືອນໄດ້ອີ່ສັງແດ່ແລ້ວ ເປັນຂອງຕົວເອງ? ຮະ? ໄດ້ລົດຄັນໜຶ່ງ. ໂອ້ ໄດ້ລົດຈັກຄັນໜຶ່ງ ພີ່ນ້ອງເນາະ. ດີຫຼາຍ ເກັ່ງໆໆ ຖືວ່າສະສົມໄດ້ດີເດ້ນີ້. ຖອນເງິນໄດ້ດີແລ້ວ ໄດ້ລົດຈັກຄັນໜຶ່ງ. ເອົາ ອີນາງ ໄປເມືອ ອ້າຍສຳພາດດົນແລ້ວ. ຂອບໃຈເດີ ນ້ອງອ້ອຍ. ບໍ່ໄດ້ເອົາເຟສໄວ້ຊ້ຳ. ຕັດພາບມາທີ່ມຸມນີ້ທ່ານຜູ້ຊົມເນາະ. ນີ້ຄືສາຍນ້ຳເຊກອກທີ່ບ່າວຕຸກໄດ້ສຳພາດນ້ອງອ້ອຍ ຫຼືວ່າເປັນນັກຮຽນພ້ອມ ແລ້ວກໍເປັນນ້ອງຮັກຂອງບ່າວຕຸກ ຈົນເພິ່ນໃຫຍ່ເປັນສາວແລ້ວ ອາຍຸ 20 ປີ. ບ່າວຕຸກກໍບໍ່ໄດ້ເດີນທາງມາດົນໆແລ້ວເນາະ. ເພິ່ນກໍໄດ້ໄປທຳງານຢູ່ໃນເມືອງເນາະ ເດີນທາງກັບມາຢາມບ້ານເນາະ ກໍຈົນບໍ່ຈື່ ບ່າວຕຸກກໍໄດ້. ອັນນີ້ຄືສາຍນ້ຳທີ່ຫຼໍ່ລ້ຽງວິຖີຊີວິດຂອງຊາວບ້ານຢູ່ໃນເຂດນີ້ເນາະ ຫຼືວ່າເປັນວັງປ່າສະຫງວນເນາະ ຫຼືວ່າເປັນວັງສະຫງວນ ມີປູມີປາເຕັມເລີຍເນາະ. ນີ້ໃນເຂດນີ້ເປັນວັງສະຫງວນເດ້ນີ້. ນີ້ ອັນນີ້ຊາວບ້ານເພິ່ນກຳລັງເດີນທາງມາແຕ່ຟາກພຸ້ນ ກໍຄືໄປເຮັດໄຮ່ເຮັດສວນເນາະ ແລ້ວກໍມາກິນເຂົ້າຢູ່ເຮືອນພີ່ນ້ອງ ຊິປະມານນີ້. ອັນນີ້ຄືວິຖີຊີວິດຂອງເພິ່ນໃນຊົນນະບົດ. ມາແຕ່ເສຍຫຍ້າບໍ່? ເອີ ເສຍຫຍ້າມັນ ເສຍຫຍ້າເຂົ້າ. ເອີ ຢູ່ຟາກເຊນີ້ບໍ່? ໂອ້ ໄຮ່ເຈົ້າເນາະໂຕນີ້ເນາະ. ແລ້ວກໍມາກິນເຂົ້າຢູ່ເຮືອນເນາະ ມາໃກ້ໆເນາະ. ນີ້ພີ່ນ້ອງ ເລີ່ມມາແຕ່ໄຮ່ ເພາະວ່າເຮືອນຢູ່ໃກ້ໆນີ້ເນາະ. ຖືວ່າໄປເສຍຫຍ້າປຸບ ແລ້ວກໍມາກິນເຂົ້າຢູ່ເຮືອນ. ຟາກນັ້ນກໍເປັນໄຮ່ຂອງເພິ່ນພີ່ນ້ອງເອີຍ. ສາຍນ້ຳເຊກອກທີ່ໄຫຼລົງໄປໃສ່ເຊປູນ ກໍມາຈາກໂຕນີ້ແຫຼະພີ່ນ້ອງເອີຍ. ຕົກໃສ່ເຊນ້ຳ ເຊບັງຫຽງເນາະ. ສາຍລາກເຫງົາມັນພຸ້ນແຫຼະ ກາຍຫ້ວຍແຮດພຸ້ນເດ້ພີ່ນ້ອງເອີຍ. ຈະໄປທາງຫວຽດນາມພຸ້ນບໍ່ຈັກນີ້. ນີ້ສາຍມັນກໍຖືວ່າສຸດໆມາຮອດພີ້ ລົງໄປມັນກໍຈະໃຫຍ່ ແຕ່ແຖວນີ້ມັນກໍຈະເລີ່ມແຄບເຂົ້າ ແຄບເຂົ້າ ເນື່ອງຈາກວ່າສາຍຫ້ວຍສາຍຮ່ອງມັນກໍເລີ່ມມີປ່າເຂົາລຳເນົາໄພເນາະ. ມັນກໍຈະມີຕົ້ນໄມ້ໃບຫຍ້າທີ່ມັນຍຶດເກາະເນື້ອດິນນີ້ເຂົ້າ ແລ້ວມັນກໍເລີຍເຮັດໃຫ້ສະຖານທີ່ດັ່ງກ່າວນີ້ແຄບເນາະພີ່ນ້ອງເນາະ. ເອົາ ນີ້ຄືໝູ່ບ້ານເພິ່ນໃນຊົນນະບົດພີ່ນ້ອງເນາະ. ນີ້ ອັນນີ້ກໍເປັນຄອກໝູພີ່ນ້ອງເອີຍ. ເພິ່ນຈະມີອັນນີ້ກະປາງລູກລະເບີດແຕ່ສະໄໝສົງຄາມເດ້ເນາະ. ເຂດນີ້ເຄີຍເປັນສະໝໍລະພູມລົບໃນສະໄໝສົງຄາມ. ຫຼັງຈາກທີ່ເຮົາໄປສຳພາດນ້ອງສາວຄົນງາມເນາະ ທີ່ເພິ່ນເດີນທາງມາແຕ່ນະຄອນຫຼວງວຽງຈັນ, ຕອນນີ້ກໍຊິພາທ່ານຜູ້ຊົມເລາະທ່ຽວຊົມເບິ່ງບັນຍາກາດຂອງໝູ່ບ້ານໃນບັນຍາກາດຕອນທ່ຽງໆເນາະ ພີ່ນ້ອງເນາະ, ຕອນປະມານ 10 ໂມງເຊົ້າ ພີ່ນ້ອງເອີຍ. ນີ້ເລົ້າເຂົ້າຂອງເຂົາເຈົ້າກໍຕັ້ງຄັກແທ້ໃດເນາະ, ຕັ້ງຢູ່ຕິດກັບແຄມນ້ຳເລີຍ ເຊິ່ງເປັນມົນສະເໜ່ມົນຂັງອີກຢ່າງໜຶ່ງເນາະ. ເມື່ອເວລາເຮົາເດີນທາງມາ ເຮົາກໍຈະໄດ້ເຫັນວິຖີຊີວິດການຕຳເຂົ້າຕຳນ້ຳຂອງຊາວບ້ານເພິ່ນໃນບັນຍາກາດຊ່ວງຍາມເຊົ້າ ຫຼືວ່າຍາມແລງເນາະ. ເອກະລັກຂອງເຂົາເຈົ້າໃນເຂດນີ້ເນາະ ເວລາເຂົາເຈົ້າຕັ້ງເລົ້າເຂົ້າຂຶ້ນມາຄືຈັ່ງຊີ້ນີ້ ເຂົາເຈົ້າຈະມີຄົກຕຳເຂົ້າຢູ່ທາງດ້ານຂ້າງ ຫຼືວ່າດ້ານໜ້າດ້ານຫຼັງ ແລ້ວກໍຈະມີໃຕ້ທຸນຂອງຍຸງຂ້າວ ຫຼືວ່າເລົ້າເຂົ້ານີ້ກໍຈະມີຍ່າງໄກ່ ແລ້ວກໍມີນີ້ແຫຼະພີ່ນ້ອງເອີຍ ກໍຄືບ່ອນໃຫ້ໄກ່ໄຂ່ພີ່ນ້ອງເນາະ. ບໍ່ຮູ້ວ່າມີໄຂ່ຫຼືບໍ່ ບໍ່ມີເນາະ ໂຕນີ້ກໍບໍ່ມີພີ່ນ້ອງເອີຍ. ນີ້ ໂດຍທີ່ເຂົາເຈົ້າເອົາໄມ້ລຳດຽວ ເຖິງວ່າເປັນໄມ້ພຸງໄມ້ພາງນີ້ແຫຼະເນາະ ມາເຮັດ ມາສານເນາະ ເຮັດເປັນບ່ອນໃຫ້ໄກ່ໄຂ່ໃສ່ນີ້ພີ່ນ້ອງ. ຫົວຄິດປະດິດສ້າງຂອງເຂົາເຈົ້າ ແບບຊົນນະບົດແທ້ໆເນາະ ທີ່ໄດ້ມີໂອກາດເດີນທາງມາສຶກສາຮຽນຮູ້ນີ້ພີ່ນ້ອງ. ບັນຍາກາດທ່າມກາງທຳມະຊາດທີ່ສວຍງາມນີ້ ລົງໄປນີ້ເນາະ ເວລາຕຳເຂົ້າລຽບຮ້ອຍແລ້ວກະຢາກອາບນ້ຳກໍລົງໄປນີ້ເລີຍພີ່ນ້ອງເອີຍ. ລົງໄປອາບນ້ຳອາບໃນຢູ່ນີ້ສະດວກສະບາຍ. ຂ້າມໄປຝັ່ງນັ້ນກໍຈະເປັນໄຮ່ຂອງຊາວບ້ານເນາະ. ຄຳວ່າບ້ານວັດນີ້ກໍຈະມາຈາກຟາກພຸ້ນ ເພາະວ່າແຕ່ກ່ອນນີ້ຈະມີວັດຢູ່ທາງຟາກພຸ້ນເນາະ ທີ່ເຂົາເຈົ້າເຄີຍເຫັນຂີ້ຫີນແມ່ນຫຍັງຕ່າງໆ ທີ່ເຂົາເຈົ້າກໍ່ວັດເນາະ ຂອງຊົນເຜົ່າຜູ້ໄທ. ນີ້ ອັນນີ້ກໍອອງລູກເອົາລູກແລ້ວນີ້ເນາະ. ບ້ານຊວນ ໄດ້ຈັກຄົນແລ້ວລູກ? ລູກເອີ ສອງຄົນ. ສອງຄົນນີ້ບໍ່? ລູກສາວລູກຊາຍເນາະ. ຈົນບໍ່ຢາກຈື່ແລ້ວ. ນາງນີ້ກໍຈະນາງລີ ສາລະວັນ ສາລະວັນເນາະ. ສາລະວັນດຶມກ່ຽວ. ນີ້ພີ່ນ້ອງ ນາງສາລະວັນເນາະ ນັກຮຽນແຕ່ສະໄໝຮຽນຢູ່ຫ້ວຍແຮດເນາະ ແມ່ນບໍ່? ຈື່ຂ້ອຍຢູ່ບໍ່? ຈື່ ຈື່ເນາະ. ເພິ່ນຈື່ຢູ່ເດ້ພີ່ນ້ອງເອີຍ. ນີ້ເຈົ້າຢູ່ນີ້ເນາະ ເຮືອນເຈົ້າເນາະ. ນີ້ພີ່ນ້ອງ ໂອ້ ກົກພ້າວນີ້ບັກແລ້ວ. ແຕ່ກ່ອນມີກົກພ້າວຕັ້ງຢູ່ນີ້ງາມແທ້ໃດ. ອ້າວ ຂອບໃຈເດີ ໄປກ່ອນ. ນີ້ ບັນຍາກາດສາຍຫ້ວຍລົງມານີ້ພີ່ນ້ອງ ນີ້ ຫ້ວຍຈະໄຫຼລົງມາໃສ່ເຊກອກເນາະ ເປັນນ້ຳເຊກອກ. ນີ້ ໝູ່ບ້ານໃນຊົນນະບົດ ເຮືອນຂອງເຂົາເຈົ້າເຂດນີ້ກໍຖືວ່າປ່ຽນແປງຫຼາຍເນາະ ຖືວ່າມ້າງ. ສ່ວນຫຼາຍນີ້ແມ່ນເຂົາເຈົ້າມ້າງ ເພາະວ່າຖ້າມີຜົວບໍ ເສຍຊີວິດແມ່ນຫຍັງຕ່າງໆ ຫຼືວ່າເມຍເສຍຊີວິດນີ້ ເຂົາເຈົ້າຈະມ້າງເຮືອນເນາະ ມ້າງເຮືອນ ເຂົາເຈົ້າຈະບໍ່ຢູ່. ນີ້ຄືເຮືອນສ່ຽວຂອງບ່າວຕຸກຄືກັນເນາະ ເຮືອນພໍ່ເຮືອນແມ່ ຫຼັງຈາກພໍ່ແມ່ເສຍແລ້ວ ເຂົາເຈົ້າກໍຈະມ້າງເຮືອນເນາະ ບໍ່ຢູ່ເດ້ພີ່ນ້ອງ. ອັນນີ້ຊິເປັນຫ້ອງການຕົວນີ້ເນາະ ເປັນຫ້ອງລາຫ້ອງການ ຫ້ອງລາຫ້ອງການໃນໝູ່ບ້ານ. ແຕ່ກ່ອນນີ້ໂຮງຮຽນ ຍັງບໍ່ມີໂຮງຮຽນ ເຂົາເຈົ້າຈະມາຮຽນຢູ່ນີ້ເນາະ ຕິດກັບສາຍນ້ຳເຊນີ້ເລີຍ. ເດ້ ຕົວນີ້ເປັນສາຍນ້ຳເຊພີ່ນ້ອງເນາະ. ແລ້ວກໍເຂດແຜນທີ່ການນຳໃຊ້ທີ່ດິນ ແລະ ປ່າໄມ້ ຕົວນີ້ມີປ້າຍພ້ອມ ບ້ານວັດ ເມືອງບົວລະພາ ແຂວງຄຳມ່ວນ. ອັນນີ້ຄືເຂດການນຳໃຊ້ທີ່ດິນແມ່ນຫຍັງຕ່າງໆ ເຂົາເຈົ້າຈະຕິດໄວ້ເນາະ. ນີ້ ທາງດ້ານເທິງນີ້ເປັນໂຮງຮຽນພ້ອມ ແລ້ວກໍເປັນບ່ອນປະຊຸມພ້ອມ. ແຕ່ດຽວນີ້ມີໂຮງຮຽນຢູ່ທາງດ້ານນອກພຸ້ນແຫຼະເນາະ ໂຮງຮຽນຫຼັງງາມໆ ເປັນໂຮງຮຽນດິນເນາະ ຢູ່ທາງດ້ານນອກ ດ້ານນອກຂອງບ້ານ ຍ່າງອອກໄປໄກເຕີບພີ່ນ້ອງເອີຍເນາະ ທີ່ເຂົາເຈົ້າປູກໂຮງຮຽນຫຼັງບັກໃຫຍ່ໃຫ້. ບັນຍາກາດຍາມນີ້ ພາທ່ານຜູ້ຊົມເລາະທ່ຽວຊົມເບິ່ງບັນຍາກາດໝູ່ບ້ານໃນຊົນນະບົດ. ໝູ່ບ້ານນີ້ເປັນໝູ່ບ້ານໄມ້ພີ່ນ້ອງເນາະ ເປັນໄມ້ເກືອບທຸກຫຼັງຄາເລີຍເດ້. ນີ້ເປັນເຮືອນຢາກອອກຊົງຫວຽດນາມເນາະ ເຂດນີ້ເນາະ. ນີ້ ແລ້ວກໍມຸງສັງກະສີເນາະ. ບັນຍາກາດຍາມທ່ຽງກໍຊິປະມານນີ້. ໂອ້ ທາງນີ້ກຳລັງຕະຈ່າວະ ຕະຈ່າໂຣ. ຈຸກຕຽວ. ໂອ້ ຕຳແຈ່ວ. ຂໍອະນຸຍາດຂຶ້ນເບິ່ງເດີ. ໂອ້ ກຳລັງຊິຕຳແຈ່ວ ກິນໝ້ຽງບໍ່? ຈ່າໝ້ຽງ. ຈ່າໝ້ຽງ. ເອົາຕຳໂລດຕຳ. ພີ່ນ້ອງ ຢາກກິນສົ້ມແລ້ວກໍຕຳແຈ່ວເນາະ. ສະດວກສະບາຍພີ່ນ້ອງ. ນີ້ ແບບງ່າຍໆເນາະ. ອັນນີ້ຄືເຮືອນຄົວຂອງເພິ່ນເນາະ. ເຮືອນຊານນີ້ນ້ອງເອີຍ. ແລ້ວ ສະຫຼຸບແລ້ວ ເຮັດໄຮ່ບໍ່ທ່ານເຈົ້າ? ເຮັດໄຮ່ ເຮັດນຳນ້ອງນັ້ນນະ. ຈອມນະບໍ່? ມັນຢູ່ເຮືອນບໍ່ຈອມນະ? ຢູ່ເຮືອນ ມາກິນເຫຼົ້າກິນເບຍຄືນນີ້. ບໍ່? ມື້ນີ້ຢູ່ນອນ. ມັນເມົາແລ້ວເນາະມື້ນີ້ເນາະ. ບໍ່ໄດ້ແວ່ ມື້ນີ້ລະຈະໄປແວ່ມັນໜ້ອຍໜຶ່ງ. ເອື້ອຍສ່ຽວແລ້ວເຂົາຄ່ອຍເອີ້ນເຈົ້າເນາະ. ແມ່ນລະ. ຢູ່ກັບໃຜເຈົ້າ? ຢູ່ກັບລູກກັບຜົວ? ລູກ ບໍ່ໄດ້ມີຜົວ. ອ້າວ ຜົວບໍ່ມີ? ບໍ່ມີ. ຢູ່ນຳລູກ ຢູ່ນຳລູກຫັ້ນແຫຼະ ຢູ່ນຳລູກນຳເຕົ້າເນາະ. ໄປແລ້ວ ໄປແລ້ວ ພຸ້ນລານີ້ໄປ ໄປ. ໂອ້ ໄປເຮັດວຽກຢູ່ດົງໃຕ້. ສ່ວນຫຼາຍນີ້ຫຼາຍເນາະ ໄປທຳງານເນາະ ບ້ານເຮົາເນາະ. ຜູ້ໄປຜູ້ມາເນາະ ເນາະເອື້ອຍເນາະ. ນີ້ພີ່ນ້ອງ ອ້າຍຢູ່ນີ້ລະ ຢູ່ບໍ່ຄຳ. ຢູ່ບໍ່ຄຳບໍ່? ອ້າຍວັດນະ. ໂອ້ ວັດນະ. ໄປເຮັດວຽກຢູ່ວິລະບໍ່? ເອົາ ດີໆໆ ຍັງທັດໜຶ່ງ. ຈັ່ງໄດ້ເງິນໄດ້ຄຳມາເບິ່ງແມ່ ມາລ້ຽງແມ່ຢູ່ເຮືອນ. ບໍ່ໄດ້ແທ້ນ້ອງເອີຍ ພໍດີກຸ້ມເຂົາ ພໍດີກຸ້ມເຂົາເອງນະເນາະ. ບໍ່ໄດ້ຂໍພໍ່ຂໍແມ່ວ່າຊັ້ນຊະ. ເອົາ ໄປແລ້ວນັ້ນ ໃຜນັ້ນ ນາງຫຍັງອັນນັ້ນ? ໂອ້ ສຳໂຮງບໍ່? ແມ່ນ. ຣຶມບໍ່? ບົວສີ ບົວສີບໍ່ນັ້ນ? ໂອ້ ບົວສີນັ້ນນະເນາະ. ນີ້ໄປລະພີ່ນ້ອງ. ເອົາ ນີ້ແຫຼະພີ່ນ້ອງເອີຍ ທຳມະຊາດສວຍໆງາມໆ ເກັບເອົາມາຝາກມາຕ້ອນ ໝູ່ບ້ານໃນຊົນນະບົດລາວເນາະ. ນີ້ ບັນຍາກາດດີ ບັນຍາກາດງາມແທ້ໆ ໝູ່ບ້ານເພິ່ນນີ້ເນາະ. ກະແຕກຕ່າງຈາກຫ້ວຍແຮດໜ້ອຍໜຶ່ງເນາະ. ຫ້ວຍແຮດນີ້ຈະບໍ່ມີສາຍນ້ຳກອກນີ້ໄຫຼຜ່ານໝູ່ບ້ານເພິ່ນ ແຕ່ຈະໄຫຼຢູ່ທາງດ້ານນອກເນາະ ແຖວຫົວໄຮ່ປາຍນາ. ແຕ່ບ້ານວັງພາງ ບ້ານຫ້ວຍແຮດນີ້ຈະມີສາຍນ້ຳເຊກອກນີ້ໄຫຼຜ່ານໝູ່ບ້ານ ແລະເປັນສາຍນ້ຳທີ່ຫຼໍ່ລ້ຽງວິຖີຊີວິດຂອງເຂົາເຈົ້າຢູ່ໃນເຂດນີ້. ກໍຄືເຂົາເຈົ້າຈະເອົານ້ຳຈາກແຫຼ່ງນ້ຳທຳມະຊາດນີ້ເນາະ ຂຶ້ນມາຕົ້ມ ມາຢູ່ມາກິນ ແລ້ວກໍອາບພ້ອມ ພີ່ນ້ອງເອີຍ. ຊິຈ້າມ້ຽງແລ້ວ ຈ້າມໃຫ້ເຈົ້າເດ້. ບໍ່ ຕະເບິ່ນຈ້າ. ເຮັດໄຮ່ເນາະ ທ່ານເຈົ້າເນາະ. ເຮັດນຳນ້ອງ ເຮັດນຳນ້ອງນັ້ນແຫຼະເນາະ ນ້ອງພາເຮັດກໍເຮັດ. ໄປຫາຢູ່ຫາກິນແນວໃດຢູ່ບ້ານນີ້? ນີ້ ໄປຫາຊ້ອນ ຢູ່ໄດ້ກິນປາເຈີ ໄປຫາຊ້ອນ ໄປຫາຜັກຕາມດົງຕາມປ່າ ພໍໄດ້ກິນເນາະ. ພໍໄດ້ຢູ່ພໍໄດ້ກິນພີ່ນ້ອງເອີຍ. ເຂດນີ້ຖືວ່າຍັງອຸດົມສົມບູນຢູ່ເນາະ ຫາຢູ່ຫາກິນ ຄົນຍັງບໍ່ຫຼາຍເດ້. ຄົນຍັງບໍ່ຫຼາຍກໍຫາໄດ້ຢູ່ເນາະ ຄັນວ່າຄົນຫຼາຍນີ້ແມ່ນແລ້ວເດ້ພີ່ນ້ອງເອີຍ. ເອົາ ຂອບໃຈເດີເອື້ອຍເດີ. ເອື້ອຍສ່ຽວເດີ ໄປກ່ອນ ຈະໄປເລາະໄປທາງເຮືອນມັນພຸ້ນແຫຼະ. ຈັກມັນນອນຢູ່ບໍ່ຕື່ນ ຊັ້ນບໍ່ຈັກນະ. ມັນຕື່ນແລ້ວບໍ່? ເຊົ້ານີ້ມັນຕື່ນຕໍ່ແລ້ວ ບໍ່? ຕື່ນແລ້ວ ຍັງມັນນອນຕໍ່ອີກ. ນອນຕໍ່ອີກເນາະ. ອັນນີ້ຄືໝູ່ບ້ານວັດພີ່ນ້ອງເນາະ ໝູ່ບ້ານໃນຊົນນະບົດລາວ ເປັນເຮືອນໄມ້ພີ່ນ້ອງເນາະ. ເຂດນີ້ເປັນເຮືອນໄມ້ໝົດ ແຕ່ນີ້ນີ້ບໍ່ມີຄົນຢູ່ແລ້ວໃນຫຼັງນີ້ ເຂົາເຈົ້າວ່າ ແບບຄົນເສຍຊີວິດແມ່ນຫຍັງ ເຂົາເຈົ້າກໍຈະມ້າງເນາະ ຫຼືວ່າເມືອເຮືອນຫຼັງ ເຮືອນເຂົາເຈົ້າກໍຈະຍາວໆເຂົ້າໄປທາງດ້ານນີ້ ຜູ້ຮອດໃນພຸ້ນເລີຍເດ້. ນີ້ ບາງຫຼັງເຂົາເຈົ້າກໍຈະເຮັດຮົ້ວເນາະ ເຮັດຮົ້ວເຮັດຮາວປະໄວ້ ນີ້ ເຮັດຮົ້ວເຮັດຮາວໄວ້ຮຽບຮ້ອຍ. ທາງນີ້ກຳລັງ ລູກຫຼານເພິ່ນກຳລັງໄຫ້ເນາະ. ເອົ້າ ກິນເຫຼົ້າບໍ່ມື້ຄືນນີ້? ເມົາວະ ບູນເລີຍເນາະ. ຈັກໜ້ອຍ ຈັກໜ້ອຍຂຶ້ນໄປແວ່. ນີ້ ໝູ່ບ້ານສ່ວນຫຼາຍຈະເປັນບ້ານໄມ້ເນາະ ຢູ່ດ້ານລຸ່ມກໍຈະມີລົດໄຖ ມີລົດຈັກເນາະ. ບ້ານນີ້ກໍພັດທະນາຢູ່ເດ້ ນີ້ ປູກເຄື່ອງຢູ່ຂອງກິນເນາະ ໝາກສະຫຼອກສາລີເຕັມນີ້. ບ້ານຊວນ ໂອ້ ໄດ້ເຮືອນງາມແທ້ເວີຍ ຄັກເອີຍ ອັນນີ້ ໂຕ ບັກໃຫຍ່ເລີຍເນາະ. ໂອ້ ສະອອນແຕ່ເສົານີ້ຂ້ອຍເຈີ ຄັກເອີຍ ນີ້ເສົານີ້. ໂອ້ ສ່ວນຫຼາຍລະບາກນີ້ເລີຍເນາະ ເສົາເນາະ ບໍ່ໄດ້ເຮັດເຈາະຜ່ານເນາະ. ບໍ່ ບໍ່ໄດ້ເຮັດ. ໄມ້ສັງນີ້? ໄມ້ກະຈະ. ໂອ້ ໄມ້ກະຈະກໍສຸດຍອດເທົ່ານັ້ນແລ້ວ. ໂຕ ເພິ່ນຊິເອົາມາໄດ້ເນາະ. ບໍ່ ມັນລອງຕາມ ລອຍຕາມນ້ຳມັນເລີຍ. ຍາມນ້ຳຂຶ້ນບໍ່ເອົາມານີ້? ໂອ້ ສະບາຍເນາະ. ສະບາຍ ເຫຼືອແຕ່ພູ ເຫຼືອແຕ່ພູພຸ້ນເລີຍເນາະ. ຍັງຫຼາຍຢູ່ບໍ່ນີ້? ຍັງຫຼາຍກໍຢູ່ໄກ ເຮັດບໍ່ໄດ້ແລ້ວ ເຮັດບໍ່ໄດ້ເນາະ. ໂອ້ ພີ່ນ້ອງເອີຍ ຄວາມດຸຄວາມໝັ່ນຂະຫຍັນພຽນແທ້ໆໄດ໋ນີ້ ເພື່ອຈະໄດ້ເຮືອນຫຼັງໜຶ່ງນີ້. ສະອອນແຕ່ເສົາຂ້ອຍເຂດນີ້. ອັນນີ້ບໍ່ໄດ້ຝັງດິນຕິນີ້ ຕັ້ງຕິ? ຕັ້ງ. ຕັ້ງບໍ່? ໂອ້ ຕັ້ງລະຄັກເລີຍລະພີ່ນ້ອງ. ນີ້ເພິ່ນຕັ້ງເອົາ ນີ້ ໂຕນີ້ເພິ່ນເທແລ້ວເອົາເສົານີ້ຕັ້ງເນາະ. ເຮັດເອງບໍ່ນີ້ເຮືອນນີ້? ເຮັດເອງແຫຼະ. ໂອ້ ຄັກເອີຍ ອັນນີ້ຜູ້ໃສ່ບະລ່ອງຜູ້ ສອງໂຕ ສີ່ໂຕເດ້ພີ່ນ້ອງ. ເສົາເທິງເສົາລຸ່ມ ອໍ ໄດ້ເສົາສ່ຳນີ້ລະສຸດຍອດເລີຍອ້າຍ. ຄັກສະອອນເຈົ້າເດ້ ໄດ້ເຮືອນຄັກ. ອັນນີ້ແໜ້ນໜາຖາວອນ ຈັກເສັ້ນຄົນເລີຍແຫຼະອັນນີ້ ໄມ້ກະຈະອັນນີ້ເນາະ. ໂອ້ ສອງ ສີ່ ຫົກ ແປດ ໂອ້ 12 ເສົາເນາະ. ທັງໝົດນີ້ພີ່ນ້ອງເອີຍ 12 ເສົາ ເສົາໃຫຍ່ເສົາຄັກອີ່ຫຼີເດ້ພີ່ນ້ອງ. ຄັນວ່າ ຊົນນະບົດແລ້ວແມ່ນໄດ້ເຮືອນງາມໆ ໄດ້ເສົາໃຫຍ່ໆ ນີ້ເຂົາເອີ້ນເສດຖີໃນຊົນນະບົດນີ້ໄດ໋. ເຮືອນເສດຖີໃນຊົນນະບົດ ພີ່ນ້ອງເອີຍ. ຫຼັງບັກໃຫຍ່. ມາກັບໝູ່ ຈັກໜ້ອຍຈະໄປແວ່ເດີ. ນັກຮຽນ ພີ່ນ້ອງເອີຍ ສຳໂຮງເມື່ອກີ້ນີ້ແຫຼະ ຜູ້ອ້າຍຂອງນາງອ້ອຍ ພີ່ນ້ອງເອີຍ. ນີ້ ອັນນີ້ກໍແມ່ນເຮືອນນັກຮຽນໝົດແຫຼະ ພີ່ນ້ອງ. ນີ້ເຂົ້າໄປນີ້ກໍຊິເປັນເຮືອນຂອງທ້າວບຸນມີເນາະ ແຕ່ວ່າເພິ່ນເຮັດວຽກຢູ່ວິລະແລ້ວດຽວນີ້ເນາະ ຢູ່ບໍ່ຄຳບໍ ຢູ່ຫຍັງຂອງບໍລິສັດໄທນິວເນາະ ແລ້ວກໍເອົາເມຍ ເມຍແລ້ວຄືຊິແມ່ນຢູ່ເຮືອນເນາະ. ອັນນີ້ທາງດ້ານທຸນບ້ານຂອງເພິ່ນກໍເປັນ ເຕັມປ່ຽມໄປດ້ວຍບັນຍາກາດທີ່ງຽບສະຫງົບ ພີ່ນ້ອງເອີຍ ຮົ່ມລື່ນກົມກືນເນາະ ບໍ່ມີໄຟຟ້າເນາະ ບໍ່ມີສັນຍານໂທລະສັບ ແຕ່ວ່າໃຊ້ໂຊລາເຊວເນາະ ເປັນແສງສະຫວ່າງໃນຍາມຄ່ຳຄືນເນາະ. ບັນຍາກາດຍາມເຊົ້າຈະຄັກກວ່ານີ້ ພີ່ນ້ອງເນາະ ເພາະວ່າຈະເຫັນເຂົາເຈົ້າຕຳເຂົ້າເນາະ ແຕ່ວ່າຄວາມປ່ຽນແປງກໍຫຼາຍເຕີບເດ້ ປ່ຽນແປງໄປຫຼາຍເຕີບ ເພາະວ່າເຂົາເຈົ້າກໍເລີ່ມຈະມີໂຮງສີເຂົ້າມາເນາະ ຊື້ນ້ຳມັນມາແລ້ວກໍສີເຂົ້າເອົາເດ້ເນາະ. ນີ້ແຫຼະຄືໝູ່ບ້ານໃນຊົນນະບົດ ພີ່ນ້ອງ. ໂອ້ ສັດລ້ຽງງົວຄວາຍເພິ່ນນີ້ຄັກເວີຍ ຜູ້ ນີ້ສັດລ້ຽງເພິ່ນ ມີແຕ່ໂຕງາມໆເນາະ ສັດເພິ່ນນີ້ງາມຄັກອີ່ຫຼີ. ໂອ້ ເຮືອນສ່ຽວນີ້ຄັກເອີຍ ຄັກລຶນີ້. ພຸ້ນ ຕໍ່ນ້ຳມາສະດວກສະບາຍເລີຍ ນີ້ ພຸ້ນ. ອັນນີ້ລະບົບນ້ຳເນາະ ທີ່ເພິ່ນຕໍ່ມາເລີຍເນາະ. ອັນນີ້ເຮືອນສ່ຽວບໍ່ຕຸກເນາະ ພາສາບຣູເອີ້ນວ່າເຮືອນກະເລີ ກະເລີ. ນີ້ ຢາກອາບນ້ຳ ອາບຢູ່ນີ້ເລີຍ. ຈັກໜ້ອຍມາແວ່ໄປເອົາລົດກ່ອນ. ນີ້ ອັນນີ້ເຮືອນສ່ຽວ ເມື່ອກີ້ນີ້ໄປສຳພາດເອື້ອຍສ່ຽວມາເນາະ. ເຮືອນສ່ຽວນັ້ນກໍຫຼັງບັກໃຫຍ່ໆນີ້ເດ້ ມີສອງຫຼັງສ່ຳກັນ. ບ້ານຊວນ ໂອ້ ບໍ່ໄດ້ໄປໄຮ່ບໍ່? ຢູ່ເຮືອນເນາະ. ໄປເອົາລົດກ່ອນ ເອົາລົດຈັ່ງມານັ່ງຫຼິ້ນນຳ. ພີ່ນ້ອງເອີຍ ອັນນີ້ຄືວິຖີຊີວິດທີ່ບໍ່ຕຸກໄດ້ມີໂອກາດເດີນທາງມາຢ້ຽມຢາມຖາມຂ່າວເດ້ເນາະ. ໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ຕັ້ງຢູ່ທ່າມກາງສາຍນ້ຳ ແລ້ວກໍຫຸບເຂົາ ພີ່ນ້ອງເນາະ. ນີ້ ນີ້ ເອົາ ບັນຍາຍອີກຈັກໜ້ອຍຕໍ່ກ່ອນ. ນີ້ ອັນນີ້ຄືຕົ້ນໄມ້ດູລາຍ ພີ່ນ້ອງເອີຍ. ຜູ້ເຂົາເຈົ້າເອົາຫີນມາໃສ່ ເພາະວ່າອັນນີ້ມັນຢູ່ຕາມຂີ້ຫີນເນາະ ຕາມຫີນຕາມຫຍັງນີ້ແຫຼະ. ນີ້ ອັນນີ້ມັນສັດລ້ຽງຂອງເພິ່ນເດ້ ມັນລົງແມບໜອງເນາະ. ໂຕນີ້ຄືຊິເປັນໜອງ ແລ້ວມັນລົງມາແມບຢູ່ນີ້ເລີຍ ທ່າມກາງປ່າເຂົາລະນາວໄພ. ເອົາ ພີ່ນ້ອງເອີຍ ອັນນີ້ຄືວິຖີຊີວິດຂອງໝູ່ບ້ານຊົນເຜົ່າບຣູ ບຣູຕີເນາະ ທາງບ້ານວັດ ເມືອງບົວລະພາ ແຂວງຄຳມ່ວນ. ເຊິ່ງໝູ່ບ້ານແຫ່ງນີ້ເມື່ອກ່ອນເຄີຍເປັນການຖິ່ນຖານພູມລຳເນົາ ບ່ອນຢູ່ອາໄສຂອງຊົນເຜົ່າຜູ້ໄທ ທີ່ວ່າມີນາມເດີມ ທີ່ມີວັດວາສາສະໜາຢູ່ທາງດ້ານນີ້. ຫຼັງຈາກນັ້ນກະ ຄັນຊິວ່າແລ້ວກະຈາກສົງຄາມແດ່ ຈາກອີ່ຫຍັງຕ່າງໆເນາະ ເພິ່ນກະໄດ້ຍ້າຍຖິ່ນຖານໄປຕັ້ງຢູ່ບ່ອນໃໝ່ ແລ້ວກໍເລີຍເຮັດໃຫ້ຖິ່ນຖານພູມລຳເນົາທີ່ມີຕົ້ນມ່ວງຕົ້ນມີ້ ຫຼືວ່າໃຜມາຢູ່ກ່ອນກໍຈະປູກກ່ອນນັ້ນ ແລ້ວກໍມີຄົນຊົນເຜົ່າບຣູເນາະ ຫຼືວ່າຊົນເຜົ່າບຣູຕີເນາະ ໄດ້ຍ້າຍຖິ່ນຖານມາຕັ້ງຖິ່ນຖານຢູ່ນີ້ ເລີຍຕັ້ງຊື່ກົກເຄົ້າໂຕເດີມກໍຄືຊື່ບ້ານວັດ ພີ່ນ້ອງເນາະ. ແຕ່ວ່າຊົນເຜົ່າບຣູອາໄສຢູ່ ຄົນເຂດນີ້ກໍອາໄສນີ້ແຫຼະ ການຖາງປ່າເຮັດໄຮ່ເປັນອາຊີບຫຼັກ ແລ້ວກໍມີການປູກມັນຕົ້ນ ລ້ຽງສັດສາວາສິ່ງ ນັບຕັ້ງແຕ່ສັດນ້ອຍ ໝູ ເຫັດ ເປັດ ໄກ່ ໄປຮອດສັດໃຫຍ່ກໍຄືແບ້ເນາະ ງົວ ຄວາຍ ເປັນຕົ້ນ ທ່ານຜູ້ຊົມເນາະ. ອັນນີ້ຄືຄວາມຮູ້ເລັກໆນ້ອຍໆ ທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດເນາະ ມາຝາກມາຕ້ອນທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກນີ້ບໍ່ນ້ອຍກໍຫຼາຍ. ພົບກັນໃໝ່ຄລິບໜ້າທ່ານຜູ້ຊົມ, ສຳລັບຄລິບນີ້ບ່າວຕຸກຂໍລາໄປກ່ອນ.